ວ່າອີ່ຫຼີວ່າມາຊ້ານີ້ບໍ່ທັນ ຊ່າງວ່າມື້ວານນີ້. ສະບາຍດີເດີອ້າຍ. ວ່າແລ້ວມາຊ້ານີ້ບໍ່ທັນ. ຍັງຢູ່ ຍັງໜ້ອຍດຽວ. ຮ້ອນເດ້. ມັນຮ້ອນບໍ່? ເອີ ມັນຮ້ອນ. ເອົາອ້າຍ ກໍລົງກ່ອນ. ເອົາ ໂອ້ ຕົວນີ້ຄືຊິຕ່າງເລີຍ. ຂອບໃຈ ຂອບໃຈ. ໂດຍ ຂອບໃຈ. ມາເລີ່ມໃໝ່ ມາເລີ່ມໃໝ່ເລີຍ. ອອກໃໝ່ ອອກໃໝ່ ໂອ້ ມີສະແກນພ້ອມເນາະ. ອອກໃໝ່ອີກ ຮ້ອຍ ອອກໃໝ່ຕະຫຼອດ. ສີ່ແຜ່ນ ອ້າຍເພິ່ນວ່າ ໄດ້ລະສາມແຜ່ນ ຍັງສີ່ແຜ່ນ ພີ່ນ້ອງເອີຍ. ໂທ້ ອັນນີ້ຫ້ອງນ້ອງຈັນທະນາເພິ່ນວ່າ. ຫ້ອງນີ້ບໍ່? ໂດຍ ແຕ່ວ່າພໍດີສ່ຳນີ້ຫ້ອງ ພໍດີ. ບ່າວຊາຍມັກສ່ຳນີ້ແຫຼະ ຖ້າວ່າມີຫ້ອງ ຈະເຮັດບ່ອນນີ້ບ່ອນນອນ ນີ້ ຝັ່ງນີ້ ຫ້ອງນີ້ໝ່ອງໄວ້ເຄື່ອງ ພໍດີເລີຍ. ເອົາ ເປັນຫຍັງອີກ? ປ່ຽນ ປ່ຽນແນວໃດອີກ? ໄປລົງໄປຊອຍລາວ ໄປເບິ່ງ. ໂທ້ ປ່ຽນອີກແລ້ວພີ່ນ້ອງເອີຍ. ບໍ່ໄດ້ເມີນບັດນີ້ ເຂົ້າແລ້ວ. ໃສ່ຕະປູດີກວ່າ. ມີແຕ່ປ່ຽນຕົວນັ້ນເນາະ ຕະປູໃຫ້ມັນແໜ້ນ. ເອົາອອກມານີ້ເລີຍ. ກວ່າຊິແລ້ວ ແກະຍັງອອກຕິດ. ນີ້ ໄດ້ ໃສ່ອີກບໍ່? ປິດເບິ່ງ. ໂອ້ຍ ພໍແລ້ວ. ເອົາ ພໍແລ້ວ ສອງດອກ. ໃສ່ໂລດ ຕອກເລີຍ ໃສ່ໂລດ. ຮັບປະກັນ 100% ນະ. ໃສ່ໂລດ ໃສ່ໂລດ ເພາະມັນງົງເດ້. ວ່າແລ້ວນະ ມັນບໍ່ແມ່ນຊ່າງຕອກອັນນີ້ເລີຍ. ມັນບໍ່ແມ່ນຊ່າງເນາະ. ຄັນຊ່າງໃຜ ແຕ່ຊ່າງນັ້ນແຫຼະ ຊ່າງແພງແລ້ວ. ເອີ ໄດ້ແລ້ວ. ເອີ ຜູ້ລຸ່ມຢູ່ບໍ່ມີຕອກເດ້. ບໍ່ທັນຕອກ ຜູ້ລຸ່ມ ຜູ້ມີໝົດເປັນແສນ ຫ້ອງນ້ຳຕົວນີ້ ນີ້ ໂອເຄແລ້ວເດີພີ່ນ້ອງເດີ. ເຫັນບໍ່ຫົວນັອດ? ເອີ ໄດ້ແລ້ວ ໂອເຄແລ້ວ ບັດນີ້ໂອເຄ ໂອເຄ. ສະບາຍດີນ້ອງພິນ. ນີ້ ນີ້ ໃສ່ເຫຼັກຕະປູນະ. ໂອເຄແລ້ວ ບັດນີ້ໂອເຄແລ້ວ. ໃສ່ເທິງ ເທິງ. ໂອເຄ ພີ່ນ້ອງເອີຍ ເປີດພາບມາກໍພີ້ເດີ ມາຢູ່ທີ່ບ້ານນ້ອງຈັນທະນາຄືເກົ່າຄືເດີມ ພີ່ນ້ອງເອີຍ. ມາມື້ນີ້ ຫຼັງຈາກທີ່ຫ່າງຫາຍໄປສອງສາມມື້ ພີ່ນ້ອງ ມື້ນີ້ກໍເລີຍໄດ້ຖືໂອກາດມາເປີດຄລິບໃຫ້ທາງບ່າວຊາຍເພິ່ນ ພີ່ນ້ອງ. ມາແລ້ວກໍມາເຫັນຊ່າງເພິ່ນມຸງຫຼັງຄາແລ້ວ ວ່າລວດເລັວອີ່ຫຼີ ພີ່ນ້ອງເອີຍ. ຫັນໜ້າຫັນຕາມາທາງນີ້ເດີ ພີ່ນ້ອງເດີ. ກ່ອນອື່ນໝົດກໍກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ຊິພາມາເບິ່ງຊ່າງເພິ່ນມຸງຫຼັງຄາເຮືອນ ພີ່ນ້ອງ ເພາະວ່າຕອນທີ່ນ້ອງບຸດສະບາມາຕອນນັ້ນ ເພິ່ນບໍ່ທັນໄດ້ມຸງ ບໍ່ທັນໄດ້ແອບ ບໍ່ທັນໄດ້ໃສ່ລູກຕິ່ງ ບໍ່ທັນໄດ້ໃສ່ວົງກົບ. ມາມື້ນີ້ເພິ່ນໃສ່ລຽບຮ້ອຍແລ້ວ ແບບໄວ ແບບລວດເລັວທັນໃຈອີ່ຫຼີນະ. ດຽວຊິພາໄປເບິ່ງເດີ ພີ່ນ້ອງເດີ. ນີ້ພີ່ນ້ອງ ນ້ອງຈັນທະນາມາແລ້ວ. ສະບາຍດີປ້າລຸງໄວ້. ສະບາຍດີປ້າລຸງ. ເປັນແນວໃດ ບໍ່ໄດ້ມາຫາສອງສາມມື້ ຄິດຮອດຢູ່ບໍ່? ໂດຍ. ໄວເນາະ ຊ່າງເພິ່ນເຮັດເຮືອນເນາະ. ໂດຍ. ໂດຍ ບໍ່ໄດ້ມາສາມມື້ບໍ່? ບໍ່ໄດ້ມາສາມມື້ ສາມມື້ບໍ່ໄດ້ມາ ເບິ່ງຫຼັງຄາກະແລ້ວ ຈົນແອ້ມແລ້ວ. ນ້ອງບຸດສະບາບໍ່ໄດ້ມາສາມມື້ ແບບຊ່າງເຮັດແບບໄວອີ່ຫຼີເນາະ. ຈົວ ຈົວ. ສະບາຍດີເດີ ພໍ່ແມ່ FC ຜູ້ໃຫຍ່ໃຈບຸນທຸກທ່ານ ທັງສອງບ່າວຊາຍ. ມື້ນີ້ບ່າວຊາຍເພິ່ນກະ ເພິ່ນຊິຕິດວົງປະຕູຢູ່ຫັ້ນບໍ່? ແມ່ນ. ໂອ້ ເອົາສາຍມາ ບໍ່ຮູ້ວ່າເພິ່ນໄປຊື້ຫຍັງ ເອົາສາຍຄົນໂກ້ ຄືເນາະ ຊົງຄືອີ່ຫຼີ. ສະບາຍດີເດີ. ຖ່າຍຄລິບ ຖ່າຍຄລິບ. ສະບາຍດີເດີ. ໂດຍ ພີ່ນ້ອງເອີຍ ໄປ ໄປເບິ່ງຫ້ອງນ້ຳເບິ່ງ ໄປເບິ່ງຫ້ອງນ້ຳລະ. ເອົ້າ ຂອງຝາກ ກິນແລ້ວເຂົ້າ ເອົາໄປກິນເດີ. ກິນເຂົ້າ ຊ່າງເພິ່ນກິນແລ້ວບໍ່? ຊ່າງເພິ່ນກິນ ກິນແລ້ວເຂົ້າເຊົ້າຊ່າງ. ກິນແລ້ວ. ເຮັດ ນ້ອງເຮັດຫຍັງໃຫ້ກິນ? ຫຶ? ເອົາໄມ້ເບິ່ງ ຕົ້ມຜັກ. ໂອ້ ໄປເບິ່ງຫ້ອງນ້ຳນ້ອງແລ້ວແລ້ວບໍ່? ໄປທາງໃດ? ໃຫ້ນ້ອງບຸດສະບາເປີດຄລິບພີ່ນ້ອງເອີຍ ເພາະສາຍອອກໄປອັນນັ້ນມັນຈຶ່ງໄດ້ໄວແດ່. ໂທ້ ເຮືອນນ້ອງຈັນທະນາມຸງແຫຼະ ຕອນເຊົ້າບໍ່ເພິ່ນມຸງ? ໂດຍ. ໂອ້ ແຕ່ເຊົ້າເລີຍບໍ່ເພິ່ນມຸງ? ໂທ້ ພີ່ນ້ອງເອີຍ ເຮືອນກໍໃກ້ຊິແລ້ວແລ້ວບາດນີ້ ເປັນຈັ່ງໃດ? ດີໃຈ. ເດີ ຕານ້ອງເຮກິນເຂົ້າ ໄປພີ່ນ້ອງເອີຍ ຊິຂຶ້ນໄປເບິ່ງເຮືອນ ຈັກໜ້ອຍກິນເຂົ້າແລ້ວຂຶ້ນເບິ່ງເດີນ້ອງຈັນທະນາ. ໂທ້ ພີ່ນ້ອງເອີຍ ໂອເຄ. ໂທ້ ໂອ້ ມຸງລຽບຮ້ອຍເນາະ ອ້າຍແດງ. ໂທ້ ວ່າອີ່ຫຼີວ່າມາຊ້ານີ້ບໍ່ທັນ ຊ່າງວ່າມື້ວານນີ້. ສະບາຍດີເດີອ້າຍ. ວ່າແລ້ວມາຊ້ານີ້ບໍ່ທັນ. ຍັງຢູ່ ຍັງໜ້ອຍດຽວ. ຮ້ອນເດ້. ມັນຮ້ອນບໍ່? ເອີ ມັນຮ້ອນ. ເອົາອ້າຍ ແລ້ວກໍລົງກ່ອນ. ເອົາ ໂອ້ ຕົວນີ້ຄືຊິຕ່າງເລີຍ. ຂອບໃຈ ຂອບໃຈ. ເອີ ຂອບໃຈ. ມາເລີ່ມໃໝ່ນີ້ ມາເລີ່ມໃໝ່ເລີຍ. ອອກໃໝ່ ອອກໃໝ່ ໂອ້ ມີສະແກນພ້ອມເນາະ. ອອກໃໝ່ອີກ ຮ້ອຍ ອອກໃໝ່ຕະຫຼອດ. ເອົາອັນນັ້ນຕັດແລ້ວຊິ ຕັດຊ່ຳມັນພໍດີເຊົາເລີຍ 2 ແມັດ. ໂອ້ ຮຽບຮ້ອຍ. ຕອນເຊົ້ານີ້ບໍ່ມຸງທາງໜ້ານີ້? ແມ່ນ. ແບບດຽວເນາະ. ແມ່ນ. ຍັງທາງຫຼັງ ທາງຫຼັງກໍຍັງສອງສາມແຜ່ນບໍ່ 10 ຮອດບໍ່? ສາມແຜ່ນ. ສາມແຜ່ນເອງ ແຕ່ເຊົ້າພຸ້ນເນາະ ຍັງສີ່ແຜ່ນ ມັນຮ້ອນ. ຮ້ອນ ບ່າຍສັງກະສີ ບ່າຍສັງກະສີ. ມັນຮອດອັນນັ້ນ 9 ໂມງ 10 ໂມງ ມັນກໍຮ້ອນແລ້ວ. ເອົາສີແລງໆໜ້ອຍໜຶ່ງ. ສີແລງໆ ມຸງກໍຄາວດຽວເນາະ. ແມ່ນ. ຄ່ອຍເປັນຊ່າງປະໃຫ້ເພິ່ນເຮັດດອກ ວ່າ ໂອ້ຍ ບໍ່ໄລ່ ເຮັດຫຍັງຫັ້ນ? ບອກເປັນຢູ່ດອກ. ຕິດວົງກົບບໍ່? ແມ່ນ. ອໍ ອັນນັ້ນ ໄລ່ໃຫ້ແບງ ຂີດເຖິງຄຸມສຽງກັນ ໄລ່ໃຫ້ແບງຂີດບ່ອນຕັ້ງຕີນວົງກົບແລ້ວກໍພໍ ຊິຖຽງກັນ. ຜູ້ນີ້ກໍແນວໜຶ່ງ ຜູ້ນີ້ແນວໜຶ່ງເນາະ. ນັ້ນແຫຼະ. ຜູ້ນີ້ກໍຢາກວ່າຕົວເອງຖືກ ຜູ້ນີ້ກໍຢາກຕົວເອງຖືກ ບໍ່ຕິໃຜເລີຍ. ເຈົ້າຕັ້ງອັນຕີມັນ ຢາກດິງ ຢາກດິງ. ຈັບນຳຖຽງກ່ອນ. ຊິດິງກ່ອນ ຈັ່ງຊິທູດຕີນໃສ່ ມັນຊິຖືກຈັກເທື່ອນະ. ເອີ ແຕ່ຫຍັງກິນຕອນເຊົ້າ? ອັນນ່າ ໜຽນມະເຂືອ. ໜຽນມະເຂືອ ປາປ໋ອງ. ເອີ ໜຽນມະເຂືອກັບປາປ໋ອງ. ໂດຍ. ອາຫານບ້ານໆເຮົາ. ວ່າສົມເດ້ຫັ້ນ ໝາກຄໍແລນມັນຍັງຈັດການຢູ່ຫັ້ນ. ບໍ່? ຍັງແກະມີແຕ່ສົດຢ່າງດຽວເລີຍນະ. ເອົາ ກິນເພນກ່ອນ. ເພນໄປທີລະ ນີ້ກຳລັງກິນເຂົ້າອົງຢາ. ກິນເຂົ້າແລ້ວກິນສົມພໍດີຄັກເນາະ. ເຮັດຫຍັງຕໍ່ມື້ນີ້? ນີ້ແຫຼະ ຕອກໄມ້ອັນນີ້ແຫຼະ. ອໍ ຕອກໄມ້ເສື້ອຫຼາ ໄມ້ຄິ້ວຈັບເສົາ. ຕອກໄມ້ຄິ້ວ ເທິງແອ້ມນຳບໍ່? ແອ້ມມັນ. ແມ່ນ. ບ່າວມິກກໍໄປຍໍຖຽງນາຊ່ວຍເຂົາ. ກໍເລີຍບໍ່ໄດ້ມາ ບໍ່ມີຄົນຍໍຖຽງນາ ຄົນຫົກເຈັດຄົນ. ຂອງຕົວເອງບໍ່? ບໍ່ ຂອງອັນນັ້ນ ຂອງລຸງນະ. 10 ໂມງ. 10 ໂມງ. ຫ້ວຍ ຖຽງນາບັກໃຫຍ່ເນາະ ຢາກວ່າໄດ້ແລ້ວ ຫຼຸດນີ້ໜ້ອຍໜຶ່ງນະອ້າຍເດ້. ເກົ້າເສົາຄືກັນ. ຮະ? ຕົ້ມຂຽດ ແກງຂຽດ ຂຽດນ້ອຍ. ເປັນຫຍັງຂຽດນ້ອຍ? ແມ່ນ ຈັບຂຶ້ນໄດ້ໂລປາຍ. ປາໂທ້ ໃຜຊິເຮັດເປັນບັດນີ້? ຂ້ອຍແຮ່ງ ຂຽດນ້ຳເຕົ້າ ເອີ ຕົ້ມສົມ ຕົ້ມສົມ ເອີ ຕົ້ມແບບສົດຈ້ຳແຈ່ວເນາະ. ເອີ ອັນໃນຈະຕົ້ມໃຫ້ເດີ ກິນນຳກັນນະ. ນ້ອງບຸດສະບາເປັນບໍ່? ນີ້ແຫຼະ ເຈົ້າສອງຄົນເອີຍ. ແນວໃດ ອອກມາແລ້ວບໍ່? ຄົນຈາກຖ້ຳແນວໃດ? ອອກເລີຍຕິ ຍັງສອງຄົນ ຍັງສອງຄົນ. ຈະຖ້ຳບໍ່? ຕິດຕາມຂ່າວເລີຍ ຍັງສອງຄົນ ຍັງສອງຄົນ ບໍ່ຮູ້ຊິເຫັນຫຼືບໍ່. ເພິ່ນເວົ້າຄືບໍ່ນັ້ນເວົ້າແນວເນາະ ຍາມແລ້ວ ຈະຕາຍມັນຕາຍ. ປາ ຂຶ້ນເບິ່ງຢູ່ເທິງກ່ອນພີ່ນ້ອງເອີຍ ດົນບໍ່ໄດ້ຂຶ້ນ. ບໍ່ ມັນຝົນຕົກຄືນີ້ເດ້ ມັນເຢັນ. ຂຶ້ນໄດ້ບໍ່ນ້ອງບຸດສະບາ? ຂຶ້ນໄດ້ບໍ່? ຫຶ ຄ່ອຍຂຶ້ນເດ້. ໂທ້ ນ້ອງບຸດສະບາກຳລັງຂຶ້ນຄັ້ງແລກເດ້ນີ້ ຄັ້ງທີສອງເນາະ ຄັ້ງທີສອງ. ພີ່ນ້ອງເອີຍ ນີ້ເດ້ ແດງລວດເລັວ ຕັ້ງໃຈມາກ. ເພິ່ນໃສ່ຕະປູຕອກເອົາ ນັອດມັນຫຼາຍໂພດ ເສຍຫຼາຍນັອດ. ໃສ່ຕະປູເນາະ ໂດຍ ໃສ່ຕະປູເອົາ ມຸງຮຽບຮ້ອຍພີ່ນ້ອງເອີຍ. ຍັງແຕ່ຝັ່ງນີ້ຍັງ ຝັ່ງນີ້ຍັງສີ່ແຜ່ນ ອ້າຍເພິ່ນວ່າ ໄດ້ລະສາມແຜ່ນ ຍັງສີ່ແຜ່ນ ພີ່ນ້ອງເອີຍ. ໂທ້ ນີ້ຫ້ອງນ້ອງຈັນທະນາເພິ່ນວ່າ ຫ້ອງນີ້ບໍ່? ໂດຍ ແຕ່ວ່າພໍດີສ່ຳນີ້ຫ້ອງ ພໍດີ ບ່າວຊາຍມັກສ່ຳນີ້ແຫຼະ ຖ້າວ່າມີຫ້ອງ ຈະເຮັດບ່ອນນີ້ບ່ອນນອນ ນີ້ຝັ່ງນີ້ ໝ່ອງນີ້ໝ່ອງໄວ້ເຄື່ອງ ພໍດີເລີຍ. ພໍດີງາມພີ່ນ້ອງເອີຍ ສ່ຳນີ້ ບ້ານນ້ອງຈັນທະນາ ພໍດີງາມ. ຍັງເພິ່ນຊິແອ້ມທາງນີ້ອີກເນາະ ໂດຍ ແອ້ມນີ້. ສະບາຍດີເດີ ແມ່ນ້ອງຈັນທະນາ ສະບາຍດີເດີ. ເຮັດຫຍັງ? ລ້າງຫ້ອງນ້ຳບໍ່? ໂອ້ ລ້າງຫ້ອງນ້ຳພີ່ນ້ອງເອີຍ. ໃຊ້ງານໄດ້ແລ້ວບໍ່ບັດນີ້? ໄດ້ແລ້ວ. ໂທ້ ໃຊ້ງານໄດ້ແລ້ວພີ່ນ້ອງເອີຍ. ນີ້ອັນນີ້ເນາະ ເພິ່ນບໍ່ທັນໄດ້ມຸງເນາະ ຍັງບໍ່ທັນໄດ້ມຸງ ຍັງສີ່ແຜ່ນ ຍັງສີ່ແຜ່ນ. ໂດຍ ເບິ່ງທາງນີ້ ສີ່ແຜ່ນ. ນີ້ແຫຼະຍັງ ເພິ່ນມຸງຮຽບຮ້ອຍແລ້ວພີ່ນ້ອງເອີຍ ແຕ່ວ່າຍັງສີ່ແຜ່ນ ເພິ່ນວ່າມັນຮ້ອນ ມັນຮ້ອນເດ້. ໂດຍ ມັນຮ້ອນ. ໂຕນີ້ຈະແມ່ນຫ້ອງຂອງນ້ອງແມ່ຈັນທະນາເນາະ. ໂດຍ ດີແຫຼະນີ້ ໝ່ອງນີ້ປະຕູ້ ຫຼືວ່າໝ່ອງນີ້ນອນ. ຈັກແຫຼະ ສຸດແຕ່ວ່າເຈົ້າຂອງບ້ານພີ່ນ້ອງ ບໍ່ໃສ່ ວາງແຜນຊື່ໆ. ງາມບໍ່ນ້ອງບຸດສະບາ? ງາມ ອະນາຄົດ ບັດແອ້ມແລ້ວນີ້ແຮ່ງງາມເດ້ນີ້ ແອ້ມແລ້ວນີ້ ປາໂທ້ ນີ້ມຸງແລ້ວ ສຸດຍອດ ຄັກເນາະ. ຄັກອີ່ຫຼີແຫຼະ. ນີ້ລູກຕິ່ງໂຕນີ້ ໂທ້ ຄັກເດ້ ສຸດວ່າຄັກເລີຍ. ນີ້ມີປ່ອງອຽມຢູ່ນີ້ ໂອ້. ເພິ່ນມຸງຕອນເຊົ້າພີ່ນ້ອງເອີຍ ແຕ່ເຊົ້າພຸ້ນແຫຼະ. ເພາະວ່າມັນຮ້ອນ ຖ້າມຸງສວຍຫັ້ນນະ ເພິ່ນຕ້ອງມຸງຕອນເຊົ້າ ແຕ່ເຊົ້າ ເພິ່ນມຸງແຕ່ເຊົ້າເນາະ. ໂດຍ ມຸງຕອນເຊົ້າ ແຕ່ເຊົ້າພີ່ນ້ອງເອີຍ. ຖ້າມຸງສວຍມັນຮ້ອນ ນີ້ແຫຼະ ຄືນນີ້ແຫຼະ 10 ໂມງ 11 ໂມງແຫຼະ ເພິ່ນກໍບໍ່ໄດ້ມຸງພີ່ນ້ອງເອີຍ ມັນຮ້ອນ. ທາງອ້າຍເພິ່ນກໍຊິກົບໄມ້ຕໍ່ ເຮັດອັນນັ້ນ ຍົກຕັ້ງເສົາ ຢູ່ນີ້ນີ້ຊິແອ້ມເນາະ ແອ້ມ. ໂດຍ ແອ້ມໝົດເລີຍນີ້. ເພິ່ນວ່າແອ້ມໝົດເລີຍ ຍັງແຕ່ນີ້ ຍັງ ນີ້ເດ້ ຍັງໜຶ່ງ ສອງ ສາມ ນີ້ບໍ່ໄດ້ແອ້ມ. ຕົວນີ້ຄັນໄດຂຶ້ນຢູ່ນີ້. ໂດຍ ນີ້ກໍບໍ່ພະແລ້ວ ບໍ່ພະດອກ ຝົນຕົກ. ຖ້າເພິ່ນຊິຈົ່ງ ຊິຈົ່ງເບິ່ງນີ້ມັນພະ. ສວຍງາມມາກ. ອະນາຄົດເບິ່ງເອົາເດີ ເພື່ອພໍຊິເປັນຊ່າງ. ໄປເຮັດຕາມ FC ເຂົາວ່າ FC ພີ່ວ່າ ທາງອາເມລິກາ. ຕັດອອກເລີຍ. ເອົາ ເປັນຫຍັງອີກ? ປ່ຽນ ປ່ຽນແນວໃດອີກ? ໄປລົງໄປຊ່ອຍລາວ ໄປເບິ່ງ. ໂທ້ ປ່ຽນອີກແລ້ວພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ເຮັດຫຍັງອີກບັດນີ້? ບໍ່ຖືກ ບໍ່ຖືກ ປ່ຽນ. ໂອ້ ຊິຖືກບໍ່? ປ່ຽນ. ໂທ້ ເປັນຫຍັງເອີຍ. ຊ່າງເພິ່ນວ່າບໍ່ຖືກອີກ ເພິ່ນກໍຊິມາປ່ຽນໃຫ້ອີກເນາະ. ໂດຍ ເພິ່ນປ່ຽນໃຫ້ອີກ. ໂທ້ ຖືກ ເພິ່ນກໍພ້ອມປ່ຽນໃຫ້ ພ້ອມແກ້. ບັດນີ້ຈະເປັນຫ້ອງອາບພີ່ນ້ອງເອີຍ. ປ່ຽນປະຕູອີກເພິ່ນວ່າ. ປາດໂທ້. ສຳເລັດຫ້ອງນ້ຳ. ໄດ້ທາສີບໍ່? ເພິ່ນໄດ້ວ່າບໍ່ທາສີ? ບໍ່ ບໍ່ໄດ້ທາ. ແລ້ວເລີຍເນາະ ຖືວ່າແລ້ວເລີຍເນາະນີ້ເນາະ. ໂອ້ ເຮົາມາປ່ຽນແຕ່ປະຕູມັນບໍ່ຖືກ. ຖືວ່າແລ້ວພີ່ນ້ອງ ມັນຖືກທາງນີ້ເນາະ. ບໍ່ຈັກແຫຼະ ສຸດ ແນວໃດຊິປ່ຽນ ປ່ຽນແບບໃດອີກບັດນີ້? ໂຕນີ້ນີ້ ຮະ ເສົາອອກນອກ. ຊິປ່ຽນແນວໃດຕໍ່ບັດນີ້? ເພິ່ນຈະອອກນອກບໍ່? ໂອ້ ເອົາອອກນອກ ຊິເອົາໂຕນີ້ອອກນອກ. ບໍ່ ໂຕນີ້ມັນຢູ່ໃນ. ແມ່ນບໍ່? ແມ່ນ. ໂອ້ ນ້ອງສະບາກໍຖືວ່າຮູ້ຕົວແລ້ວ. ບໍ່ເຊື່ອ. ໂທ້ ງານແກ້ໜ້ອຍໜຶ່ງພີ່ນ້ອງເອີຍ. ມາ ຊິຈັບສວຍມາ ນ້ອງສວຍ. ໄດ້ບໍ່? ໄດ້ບໍ່? ມາ ຊິຈັບມານະ ດຽວຈັບ ໜັກເດ້. ຂຶ້ນເລີຍ. ຍໍຂຶ້ນຕິ ກັນເລີຍ. ອ້າວ ຫັ້ນບັດນີ້ ພີ່ນ້ອງເອີຍ. ບໍ່ຖືກກໍບໍ່ຈັກແລ້ວບັດນີ້ນີ້ເນາະ ຊ່າງເນາະ. ແລ້ວບັດນີ້ບໍ່ຖືກນີ້ບໍ່ຈັກຊິເວົ້າອີ່ໃດ ຄັນບໍ່ຖືກ. ບັດນີ້ນີ້ຖືກ ຂຶ້ນອີກບໍ່? ເອົາ ຮ້ອງອີກ ຮ້ອງອີກ ຮ້ອງອີກບໍ່? ມີໄມ້ ມີໄມ້ຕົວນີ້ກໍໄດ້ ໜ້ອຍໆຕົວນີ້. ເອົ້າ ຫັ້ນ ນີ້ກໍປ່ຽນເລີຍ ປ່ຽນຫັ້ນແຫຼະ. ມັນຊິປິດບໍ່ໄດ້ອີກແລ້ວ. ປິດບໍ່ໄດ້ເດ້. ປ່ຽນ ເນາະ. ຊິປ່ຽນແກະເບິດແລ້ວ. ຕ້ອງໄດ້ແກະເບິດແຫຼະເນາະ. ແກະອອກເບິດໃສ່ໃໝ່. ຫັນ ຫັນ ຂອງໃຜນີ້? ໂອ້ຍ ໄດ້ເລີຍ. ເອົາຕະປູໂລດນະ ຕອກນີ້ ນັອດບໍ່ຢາກໄດ້ນະ ນັອດ ຕະປູເລີຍ. ຫັນນັອດກໍໄດ້ຄືກັນ ເພາະວ່າມັນເປັນ ມັນຢູ່ຮູຕ່າງໄດ້ຢູ່ແລ້ວ. ໃສ່ຕະປູ ຕະປູ ລອງຫັນເບິ່ງນັອດໄດ້ບໍ່? ລອງຫັນອັນໜຶ່ງ. ໄດ້ບໍ່? ໄດ້. ຕະປູ ຕະປູ ມີແຕ່ຕະປູແຫຼະເນາະ. ນັອດບໍ່ໄດ້ ຕະປູ ນັອດມັນ ເຮົາຖອນອອກແລ້ວມັນບໍ່ຢາກອັນນັ້ນແລ້ວ ໄໝເນາະ. ມັນບໍ່ຢາກອັນນັ້ນເນາະ. ມັນບໍ່ແໜ້ນ. ແລ້ວໄອ້ຂວາມັນຕົກເລີຍ ມັນບໍ່ແໜ້ນບໍ່? ເພາະຫົວມັນບໍ່ແໜ້ນບໍ່? ໂອ້ ແມ່ນບໍ່ມີ. ບັດນີ້ບໍ່ຖືກກໍມີແຕ່ປະເລີຍເດີ ບໍ່ປ່ຽນແຫຼະບັດນີ້. ຖືກແລ້ວ ບັດນີ້ນີ້ຖືກແນວໃດກໍຕ້ອງຖືກແຫຼະ. ເອົາຕະປູແປດມາຕອກ. ອັນນີ້ຄືແໜ້ນ ໄປເບິດເລີຍ ຫົວມັນ ຫົວມັນໄປເບິດເລີຍ. ແຮງລະເດ້ ໄດ້ບ້ຽວ ຈັບເຢີ. ອ້າວ ມັນຕົກ ຕະປູ ເອົາຕະປູ ບໍ່ໄດ້ບໍ່? ຕົວນີ້ບໍ່ໄດ້ບໍ່? ຕະປູ ໂອ້ຍ ຕຳໜັງອະຕິ ຕຳໜັງນີ້ອະ ເອົາຕະປູຕອກເອົາດີກວ່າ. ບໍ່ໄດ້ບໍ່ຕົວນີ້? ມັນບໍ່ໄດ້ ມັນສັ່ນ ຮູເກົ່າ. ຕະປູບໍ່? ຕະປູ ຕະປູເອົາດີກວ່າ. ມັນຊ້ຳຮູເກົ່າ ມັນບໍ່ໄດ້ເນາະ. ໄປເອົາຕະປູແມ່ນນ້ອງຈັນທະນາ ຕະປູ ຕະປູ ປູຫົກກໍໄດ້ນະ ໝື່ນກ້ານກໍໄດ້ ກັບຕະປູ ບໍ່ຕັດກໍໄດ້ ຕັດ ຕອກເລີຍ ຕະປູຫົກຫະ ຕະກັບຂອນ. ຕອກຮູເກົ່າກໍໄດ້ ໄດ້ອະ ໄດ້. ຈັກຊ່ວຍແລ້ວເຈ້ ມາ ຊິຕອກມາ. ຕອກຮູເກົ່າເນາະ ອອກອີກ ອອກອີກ ຂຶ້ນໂພດ ລົງ. ບໍ່ໄດ້ ຕູດອອກ ເອີ ເອີ. ເອົາຂຶ້ນ ເອົາຂຶ້ນອີກ ເອົາຂຶ້ນຕົວນີ້ນະ ນີ້ເອົາ ບໍ່ໄດ້ ມັນບໍ່ແຈບ ມັນບໍ່ແຈບ. ຍັງ ຍັງ ຍັງ. ບໍ່ໄດ້ເດ້. ເອົາເຂົ້າ. ໂອເຄ. ຕອກອີກຢູ່ລຸ່ມ. ໂອ້ຍ ຕອກຢູ່ເທິງເອງເນາະ. ຄືຕິດນະ ຕຸດອອກອີກ. ຕຸດອອກ ຕຸດອອກ ດຶງອອກ. ພໍ ພໍ ກາຍແລ້ວ. ໂອ້ ກາຍແລ້ວ. ເອີ ໄດ້ແລ້ວ. ໂອ້ ໂອ້ ອາຈານ ມັນຄາ ໂອ້ໂຫ ມັນຄາ ມັນຄາຕູ້. ເອີ ສ່ຳນີ້. ເອົາ ລອງປິດເບິ່ງ. ມັນຄືບໍ່ໄດ້ຊະ? ມັນມີບັງຄັບແລ້ວ ມັນບໍ່ໄດ້. ຫຶ? ໄດ້ ມັນຄືບໍ່ກັນ ຫຍັບອັນນັ້ນຕິ. ມັນບໍ່ຈ້ຳ. ອາດຈະ ເອົາ ໄດ້ ລອງປິດເບິ່ງ ລອງເບິ່ງ ລອງ ເບິ່ງ ຕົວນີ້ອີກຫ້າ ຫ້າ ເອົາມັນເຂົ້າອີກ ບໍ່ໃສ່ເພິ່ນ ຊ່ວຍສ້າງເພິ່ນ ຫັ້ນແຫຼະ ເອົາອອກອີກ ເອີ ເອີ ສ້າງເພິ່ນຜູ້ດຽວບໍ່ໄດ້ ຊ່ວຍ ເດ້ ໄດ້ແລ້ວ ໂອເຄ ແລ້ວບັດນີ້ ໂອເຄ ໂອເຄ ສະບາຍດີນ້ອງພິນ ນີ້ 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 ໃສ່ເຫຼັກຕະປູນະ ໂອເຄ ແລ້ວບັດນີ້ ໂອເຄແລ້ວ ໃສ່ເທິງ ເທິງ ໂອ້ຍ ເກືອບແລ້ວ ໂອເຄ ມັນບໍ່ຈ້ຳຕົວນີ້ ໄດ້ ໄດ້ ບໍ່ຈ້ຳໂພດ ຕົວນັ້ນຕະປູມັນອອກບໍ່ໄດ້ຕິຫັ້ນ ເດ້ ພີ່ນ້ອງເອີຍ ໄດ້ແລ້ວ ສວຍເນາະ ລຸ້ນຢູ່ບາງຢ່າງວ່າຊິໄດ້ບໍ່ ຊິອັດໄດ້ບໍ່ ພີ່ນ້ອງ ພີ່ນ້ອງ ໄດ້ມືຊ້າຍມາ ເອົາເບິ່ງ ຖ່າຍຮູບແລ້ວເບິ່ງ ຈັບເບິ່ງຫັ້ນ ຖ່າຍຮູບແດ່ ດອກເຄິ່ງ ມັນຫຼຸດ ດອກເຄິ່ງ ມັນຫຼຸດ. ໄດ້ແລ້ວ ຮຽບຮ້ອຍ ຊ່າງເອີຍ ບໍ່ໃສ່ ເຂົ້າບໍ່ ເຄີຍບໍ່ເຂົ້າວ່າມັນ ລອງເບິ່ງ ຕອກໄຟມາບໍ່ເຂົ້າ ເອີ ນີ້ ອີກຢ່າງນີ້ຄືບໍ່ຄັກນີ້ ເຮັດໃໝ່ ເຮັດໃໝ່. ມາ ຕະປູມາ. ເອີ ພີ່ນ້ອງ ໄດ້ແລ້ວເບິ່ງນີ້ ມັນຂາດຕົວນີ້ນຳເຂົາໂພດ ງານແກ້ ງານແກ້ ໄດ້ແລ້ວເດີ ຕົວນີ້ຈັກໜ້ອຍເພິ່ນຊິຫັນອອກ ຫັນອອກໄປໃສ່ຢູ່ທາງໃນ. ເປັນງານແກ້ ບໍ່ແມ່ນງານສຳເລັດ ຕົວນີ້ງານແກ້. ຫຍັບອອກອີກ ຫຍັບອອກອີກ ໃສ່ແຫຼະຂອນມາ ມັນຂອນ. ເອີ ມານີ້ກ່ອນ. ໂອເຄ ເອົາ ຈັບເດີ. ແລ້ວກໍຍັງເຕົ້າບໍ່ຈະຮັບ. ເອົາອີກ ເອົາອີກ ເອົາອີກ. ເຂົ້າໂພດ ເຂົ້າໂພດບໍ່? ບໍ່ໄດ້ບໍ່? ເອົາອີກ ມັນຂາດຕະປູ ເອີ ສ່ຳນີ້. ປ່ຽນທີ່ ເອົາໝົດນັອດໃໝ່. ເອົານັອດໃໝ່ບໍ່? ເພິ່ນວ່າມັນຂາດຕະປູວ່າຊັ້ນ. ບໍ່ ໄປໃສ່ ຮູໃໝ່ ຫັ້ນແຫຼະ ໃສ່ຮູໃໝ່ ບໍ່ ຫຍັບອອກ ພໍ. ລອງເບິ່ງ. ຂາດຕະປູບໍ່? ບໍ່ຢາກໄປອີກຊັ້ນ. ມັນບໍ່ໄປອີກ. ເອົ້າ ລອງເບິ່ງ ໄດ້. ອຸ້ຍ ອຸ້ຍ ແລ້ວ ນັອດຂາດ ນັອດຂາດ ບໍ່ໄດ້ເມີນບັດນີ້ ເຂົ້າແລ້ວ. ໃສ່ຕະປູດີກວ່າ. ມີແຕ່ປ່ຽນຕົວນັ້ນເນາະ ຕະປູໃຫ້ມັນແໜ້ນ. ນີ້ ເອົາອອກມານີ້ເລີຍ. ໂອ້ຍເນາະ ເຫັນວ່າໄດ້ແລ້ວກໍຊິຕອກງົດຕອກງ່ຽວອີກເນາະ. ວ່າແຕ່ມັນກົດ. ພວກເຈົ້າຢ່າເບິ່ງຫຼາຍຕິ ເຈົ້າບໍ່ເບິ່ງຫຼາຍ. ສອບໄດ້ແລ້ວ. ພວກເຈົ້າລະຈ້ອງແຕ່ຕະປູ ງົດແລ້ວ. ພວກເຈົ້າຈ້ອງອີກແລ້ວ. ເຈົ້າກໍແນມໄປທາງອື່ນແດ່ ເຫັນວ່າກະ. ຕະປູງົດເປັນ 10 ດອກ ພີ່ນ້ອງເອີຍ. ກວ່າຊິແລ້ວ ແກະຫຍັບອອກຕິ ນີ້ ໄດ້ ໃສ່ອີກບໍ່? ໂອ້ຍ ພໍແລ້ວ. ເອົາ ພໍແລ້ວ ສອງດອກ. ໃສ່ໂລດ ເລີຍ ຕອກເລີຍ ໃສ່ໂລດ. ຮັບປະກັນ 100% ນະ. ໃສ່ໂລດ ໃສ່ໂລດ ເພາະມັນງົດເດ້. ວ່າແລ້ວນະ. ມັນບໍ່ແມ່ນຊ່າງຕອກອັນນີ້ເລີຍ. ມັນບໍ່ແມ່ນຊ່າງເນາະ. ຄັນຊ່າງໃຜ ແຕ່ຊ່າງນັ້ນແຫຼະ ຊ່າງແພງແລ້ວ. ເອີ ໄດ້ແລ້ວ. ເອົາ ໃຫ້ຮູ້ ຜູ້ລຸງຢູ່ວ່າມີຕອກເດ້. ບໍ່ທັນຕອກ ຜູ້ລຸງ. ໂອ້ ມັນເປັນຫ້ອງນ້ຳຕົວນີ້ ໂອ້ ມັນເປັນແກ່ນເລີຍ. ພໍແລ້ວ ຈະນຳໄປຕອກປູນທາງນັ້ນເດ້. ລອງ ເອົາ ໄດ້ບໍ່? ເອີ ໄດ້ແລ້ວສ່ຳນີ້. ໃສ່ລັອກເບິ່ງເນາະ. ໂອ້ຍ ໃສ່ລັອກເບິ່ງນອກແລ້ວວ່າ. ໃສ່ລັອກ ໃສ່ບໍ່ໄດ້ແລ້ວ ລັອກເບິ່ງນອກ. ເອົ້າ ເຈົ້າຂອງຊິເຂົ້ານີ້ເນາະ ຊິໃສ່ເບິ່ງນອກໄດ້ບັດນີ້. ໄດ້ແລ້ວບໍ່ບັດນີ້? ໄດ້ແລ້ວ ມີແຕ່ເອົາອອກ ອັນນັ້ນລັອກຕົວນັ້ນໄປໃສ່ຢູ່ໃນນີ້. ໂອເຄແລ້ວເດີພີ່ນ້ອງເດີ. ເຫັນບໍ່ຫົວນັອດ ຫົວຕະລະບິດຫັ້ນເດ້ ຢູ່ຊິວຫັ້ນ. ໂອເຄ ສຳເລັດ. ໂອເຄ ສຳເລັດແລ້ວ. ສຳເລັດແກ້ໄຂ. ປະຕູຫ້ອງນ້ຳກໍປ່ຽນໃສ່ໃໝ່ແລ້ວພີ່ນ້ອງເອີຍ. ໂອເຄພີ່ນ້ອງ ເປັນທາງນີ້ ຊິຈົບຄລິບກ່ອນ ດຽວຈົບນຳກັນເລີຍມາ ມັນຈຶ່ງ ຫຼາຍນາທີແລ້ວເດ້ພີ່ນ້ອງເອີຍ ສ້ອມແປງຫ້ອງນ້ຳ. ໂອເຄພີ່ນ້ອງ ຄລິບນີ້ກໍຊິຈົບຄລິບໄວ້ພຽງເທົ່ານີ້ພີ່ນ້ອງເອີຍ ມາອັບເດດທາງບ້ານນ້ອງຈັນທະນາ ແລ້ວກໍຫ້ອງນ້ຳສ້ອມແປງໜ້ອຍໜຶ່ງພີ່ນ້ອງເອີຍ ຊ່ວຍຊ່າງເພິ່ນ ແກະປະຕູ ຊ່ວຍຊ່າງ. ໂອເຄພີ່ນ້ອງ ຄລິບນີ້ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພໍ້ກັນໃໝ່ໃນຄລິບໜ້າພີ່ນ້ອງ ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີ. ໄປພີ່ນ້ອງ ບາຍບາຍ ຢູ່ດີມີແຮງ ໝົດສູ່ຜູ້ສູ່ຄົນພີ່ນ້ອງ. ບາຍບາຍ.